ຢອດເຂົ້າບໍ່ນີ້? ໄປເທື່ອລະສາມແຖວ ສາມແຖວ. ເຮັດນາຢອດ ທີ່ຢອດຂອງເພິ່ນ ເພິ່ນຊິມີເຄື່ອງຢອດໄປເທື່ອລະສາມຮ່ອງ ສີ່ຮ່ອງ. ເອົາເມັດເຂົ້າໃສ່ແລ້ວບໍ່ນະ? ໃສ່ ແມ່ນ ແລ້ວກໍປາງ. ວິທີເພິ່ນເຮັດນາຢອດ ເພິ່ນຈະໄຖ ໄຖແລ້ວຄາດປະໄວ້ ຕາກແດດໄວ້ສອງສາມຄືນ ແລ້ວມາເອົາເຂົ້າມາຢອດ. ໄປເທື່ອລະສີ່ຮ່ອງ ເທື່ອລະສີ່ແຖວ ມີຜູ້ຄວບຄຸມໜຶ່ງຢູ່ທາງຫຼັງ. ວິທີການຢອດຂອງເພິ່ນ ມັນຈະມີເຄື່ອງເຕົ້າໃສ່ເມັດເຂົ້າສອງເຕົ້າ ແລ້ວກໍມີໂຕຢອດມັນສາມສີ່ແຖວ. ໄປເປັນແຖວເປັນແຖວ ເທື່ອລະສີ່ແຖວ. ແຕ່ວ່ານາຢູ່ພີ້ໄຮ່ເພິ່ນ ໄຮ່ນາເພິ່ນໄຮ່ບໍ່ໃຫຍ່ປານໃດ ເພາະວ່າມັນທີ່ດິນມັນມີຫຼຸບມີໂນນ ຈັດສັນເອົາສ່ຳນ້ຳຢູ່ແຕ່ລະໄຮ່. ຄັນນາເພິ່ນກະຊິຄົດໆງໍໆ ມັນຈະບໍ່ເປັນແຖວງາມປານໃດ ເພາະວ່າອີງຕາມຄວາມສູງຄວາມຕ່ຳຂອງໜ້າດິນ. ມີການຢອດ ເພິ່ນຈະໃຊ້ເຄື່ອງຢອດ ແລ້ວກໍເຂົ້າໃສ່ສອງຖັງ ຄວບຄຸມໂດຍພານຂີ້ເມົາອັນໜຶ່ງດ້ານຫຼັງ. ແຕ່ລະທ້ອງຖິ່ນກໍຈະເຮັດຄືກັນ ບາງທ້ອງຖິ່ນກໍໃຊ້ແບບທຳມະຊາດ ກໍເອົາໄມ້ສັກ ເອົາໄມ້ສັກ ແລ້ວກໍຢອດເຂົ້າລົງເທື່ອລະປ່ອງ ເທື່ອລະປ່ອງ ຈົນວ່າມັນຈະຊ້າ. ຄືແບບນີ້ນີ້ ຄືໄຮ່ໜຶ່ງນີ້ກໍໃຊ້ເວລາຢູ່ບໍ່ເກີນ 20 ນາທີກໍໜ້າຈະສຳເລັດ. ແລ່ນວົນໄປວົນມາອ້ອມອອກຈາກທາງດ້ານກາງ ເລີ່ມຕົ້ນທຳອິດກໍອ້ອມຂອບມັນກ່ອນຮອບໜຶ່ງ ຮອບຄັນນາຮອບໜຶ່ງ. ຫຼັງຈາກຫັ້ນກໍມາຜ່າກາງ ວົນອອກຈາກກາງມາບາດນີ້ ເຮັດເປັນແຖວເປັນແຖວອອກມາ. ວ່າແບບນີ້ໄວດີ ບໍ່ຮອດ 20 ນາທີກໍແລ້ວໄຮ່ໜຶ່ງ.